ຕອນເຊົ້າຂອງວັນທີ 29 ກັນຍາ 2025 ນີ້, ພະແນກແຮງງານ ແລະ ສະຫວັດດີການສັງຄົມແຂວງບໍລິຄຳໄຊ ໄດ້ນຳເອົາເຄື່ອງຊ່ວຍເຫຼືອບັນເທົາທຸກຜູ້ປະສົບໄພພິບັດນ້ຳຖ້ວມໃນປີ 2025 ມາມອບໃຫ້ເມືອງປາກກະດິງ ເພື່ອນຳໄປມອບໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບໜັກຈາກໄພພິບັດນ້ຳຖ້ວມໃນປີ 2025 ນີ້. ສຳລັບເຄື່ອງທີ່ນຳມາຊ່ວຍເຫຼືອໃນຄັ້ງນີ້ມີເຂົ້າຈ້າວຈຳນວນ 4 ໂຕນ, ເຄື່ອງຄົວເຮືອນຈຳນວນ 10 ແກັດ, ມຸ້ງ 10 ດາງ, ສາດຢາງ 10 ຜືນ, ເຫຼັກຕະປູ 5 ແກັດ ແລະ ເຄື່ອງບັນເທົາທຸກຈຳນວນ 100 ຖົງ. ກ່າວມອບໂດຍແມ່ນທ່ານນາງ ເກດນິສອນ ສຸດສະດາວົງ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ຫົວໜ້າກອງເລຂາໄພພິບັດຂັ້ນແຂວງ, ກ່າວຮັບໂດຍແມ່ນທ່ານ ເພັງ ເພີນຈິດ ຄະນະປະຈຳພັກເມືອງ, ປະທານກວດກາພັກລັດເມືອງປາກກະດິງ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ໂດຍມີພະນັກງານທີ່ກ່ຽວຂ້ອງທັງສອງພາກສ່ວນເຂົ້າຮ່ວມເປັນສັກຂີພິຍານ. ຂ່າວຍັງໃຫ້ຮູ້ອີກວ່າ ໃນເວລາຕໍ່ມາ ໃນຕອນທ່ຽງຂອງວັນດຽວກັນ, ຄະນະຄຸ້ມຄອງໄພພິບັດຂັ້ນແຂວງ ແລະ ຂັ້ນເມືອງ ກໍໄດ້ສົມທົບກັນລົງມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ແກ່ຄອບຄົວຜູ້ປະສົບໄພນ້ຳຖ້ວມ ຢູ່ບ້ານນາເຂືອນອກ ຈຳນວນ 19 ຄອບຄົວ ແລະ ບ້ານນາເຂືອໃນ ຈຳນວນ 25 ຄອບຄົວ, ໂດຍມີການຈັດຕັ້ງບ້ານຂອງແຕ່ລະບ້ານເຂົ້າຮ່ວມເປັນສັກຂີພິຍານ.